ສະບາຍດີທ່ານຜູ້ຊົມ, ເກີດເຫດຄາດຕະກຳຍິງເມຍເສຍຊີວິດ, ສາເຫດສົງໄສຫຼິ້ນຊູ້ ຢູ່ເມືອງງາ ແຂວງອຸດົມໄຊ. ເຫດການນີ້ເກີດຂຶ້ນໃນວັນທີ 3 ພະຈິກ 2025 ຢູ່ທີ່ບ້ານພູກໍ. ຄາດຕະກອນລາຍນີ້ໄດ້ກໍ່ເຫດໃຊ້ປືນແກັບຍິງເມຍຂອງຕົນເອງ ຊື່ນາງ ໄມນົງ ອາຍຸ 24 ປີ ເສຍຊີວິດຄາທີ່ຢູ່ສະໜາມ ຫຼື ຖຽງໄຮ່. ບໍ່ພຽງແຕ່ເທົ່ານັ້ນ, ຍັງໄດ້ໃຊ້ປືນກະບອກດຽວກັນຍິງທ້າວ ເພັງ ມົງ ອາຍຸ 34 ປີ ໄດ້ຮັບບາດເຈັບສາຫັດ ກ່ອນຈະຫຼົບໜີເຂົ້າປ່າໄປ. ສາເຫດເບື້ອງຕົ້ນ, ເຈົ້າໜ້າທີ່ສັນນິຖານວ່າມາຈາກຄວາມສົງໄສວ່າເມຍລັກຫຼິ້ນຊູ້. ແຕ່ການໜີກໍບໍ່ເປັນຜົນ, ປກສ ແຂວງອຸດົມໄຊ ໄດ້ສືບສວນຕິດຕາມໄລ່ລ່າ ຈົນສາມາດຈັບກຸມຜູ້ຖືກຫາໄດ້ ຊື່ທ້າວ ເກຍຢາ ອາຍຸ 39 ປີ ໄດ້ສຳເລັດໃນວັນທີ 9 ພະຈິກນີ້. ຜ່ານການສອບສວນ, ຜູ້ຖືກຫາຮັບສາລະພາບທຸກຂໍ້ກ່າວຫາວ່າຕົນເອງໄດ້ກະກຽມປືນແກັບ ໂດຍໃຊ້ເຫຼັກເສັ້ນຕີເຮັດເປັນລູກໂດດ ເພື່ອເອົາໄປຍິງເມຍ, ພ້ອມທັງສາລະພາບວ່າ ຫຼັງຈາກຍິງເມຍແລ້ວ ກໍຍັງກັບໄປຍິງຊາຍທີ່ຄາດວ່າເປັນຄົນທີ່ສົງໄສອີກຄົນໜຶ່ງ. ຈາກນັ້ນຈຶ່ງໄດ້ເອົາປືນຖິ້ມໄວ້ ແລ້ວເຂົ້າປ່າຊ່ອນຕົວ. ການກະທຳອັນໂຫດຮ້າຍນີ້ຈະຖືກດຳເນີນຄະດີຕາມລະບຽບກົດໝາຍຢ່າງເດັດຂາດ. ຂໍສະແດງຄວາມເສຍໃຈມາຍັງຄອບຄົວຜູ້ເສຍຊີວິດດ້ວຍ.